ບັນດາຫ້ອງສະໝຸດທີ່ໄດ້ມາຈາກການຂາຍດອກໄມ້. ໃນ 2 ປີຜ່ານມາ, ຈາກຄວາມຮັກຫອມດອກໄມ້ ແລະ ຄວາມມຸ່ງມາດປາດຖະໜາຢາກແບ່ງປັນຂອງກຸ່ມໄວໜຸ່ມ ຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ຈັດຕັ້ງໂຄງການທີ່ມີຊື່ວ່າ ຫ້ອງສະໝຸດຈາກດອກໄມ້, ເຊິ່ງທັງໝົດລາຍຮັບຈາກການຂາຍດອກໄມ້ຂອງເຈົ້າຂອງ ແມ່ນສົມທົບເຂົ້າໃນການສ້າງກອງທຶນເຮັດຫ້ອງສະໝຸດໃຫ້ແກ່ນ້ອງໆນັກຮຽນຢູ່ເຂດຫ່າງໄກສອກຫຼີກ. ແຕ່ລະຊ່ອດອກໄມ້ທີ່ຂາຍອອກ ກໍໄດ້ເປັນການຕື່ມປຶ້ມຫົວໃໝ່ໃຫ້ແກ່ຫໍສະໝຸດ. ບັນດາຫໍສະໝຸດນ້ອຍໆນີ້ກໍໄດ້ກາຍເປັນແສງສະຫວ່າງໃຫ້ແກ່ຄວາມໃຝ່ຝັນຢາກຮຽນໜັງສືຂອງພວກນ້ອງໆຢູ່ເຂດຊົນນະບົດ. ນາງ ຫວຽນ ທິຮຽນ ຜູ້ຮັບຜິດຊອບໂຄງການຫໍສະໝຸດຈາກດອກໄມ້ກ່າວວ່າ, ດອກໄມ້ປະດັບຄວາມສວຍງາມໃຫ້ແກ່ຊີວິດ, ສ່ວນປຶ້ມແມ່ນຄວາມຮູ້ຂອງຊີວິດ. ສະນັ້ນ, ພວກນ້ອງກໍມີຄວາມມຸ່ງຫວັງເຮັດອັນໃດອັນໜຶ່ງທີ່ມີຄວາມໝາຍໃຫ້ແກ່ຊີວິດເຊັ່ນດຽວກັນ. ພາຍຫຼັງ 2 ປີ, ຫ້ອງສະໝຸດ 34 ແຫ່ງໄດ້ຮັບການຈັດຕັ້ງຂຶ້ນ ແລະ ປຶ້ມໄດ້ມີການມອບໃຫ້ຫຼາຍກວ່າ 25,000 ເຫຼັ້ມ. ຕະຫຼອດ 2 ປີຜ່ານມາ, ສະມາຊິກທຸກຄົນກໍໄດ້ເອົາໃຈໃສ່ປະກອບສ່ວນ ໂດຍບໍ່ຢ້ານກົວຕໍ່ແດດຮ້ອນ, ຝົນຕົກ, ນອນເດິກຕື່ນເຊົ້າ ເພື່ອສົ່ງດອກໄມ້ເຖິງມືຂອງລູກຄ້າ. ຈາກຮ້ານດອກໄມ້ນ້ອຍໆນີ້, ກຸ່ມຂອງພວກເຮົາກໍໄດ້ສ້າງກອງທຶນໄດ້ 1.3 ຕື້ດົງ ແລະ ໄດ້ນຳເອົາຈຳນວນເງິນດັ່ງກ່າວໄປສ້າງຫ້ອງສະໝຸດໃຫ້ແກ່ນ້ອງໆນັກຮຽນ. ພວກນ້ອງນັກຮຽນຫຼາຍຄົນກ່າວວ່າ ມີປຶ້ມ, ພວກນ້ອງກໍຈະມີໂອກາດໄດ້ອ່ານຫຼາຍຂຶ້ນ, ໄດ້ມີຄວາມຮູ້ເພີ່ມເຕີມ ແລະ ມີຄວາມເຂົ້າໃຈຫຼາຍຂຶ້ນ. ນາງ ຫວຽນ ທິຮຽນ ກ່າວຕື່ມອີກວ່າ ໂຄງການຍັງຈະສືບຕໍ່, ຈະບໍ່ຢຸດຢູ່ທີ່ເຂດຊົນນະບົດຂອງພາກເໜືອເທົ່ານັ້ນ, ແຕ່ຈະຂະຫຍາຍໄປທາງພາກກາງ ແລະ ພາກໃຕ້ຂອງຫວຽດນາມຕື່ມອີກ.